ເອົາເງິນ 20 ລ້ານມາແລກກັບເງິນ 2 ລ້ານ. ໂອ້ ຂ້ອຍຍອມຄວາມຄິດຕົວເອງໃນຂະນະນີ້ແຮງ. ຈົນຮອດຕອນຂ້ອຍມາພາກຄລິບນີ້ ຂ້ອຍຍັງງຶດຕົວເອງເນາະ. ມື້ນີ້ຂ້ອຍເສຍໄປປະມານ 568 ດອນເນາະທຸກຄົນ. ຄັນຕີເປັນເງິນກີບກໍປະມານ 13 ລ້ານ. ຂ້ອຍໄປລ້າງລົດ ກໍເລີຍໄປນັ່ງເທຣດ. ຄິດວ່າຊິນັ່ງເທຣດຊິວໆ ປະໝາດແດ່. ຈາກຄວາມປະໝາດເຮັດໃຫ້ຕົວເອງເສຍເງິນຫຼາຍ, ແຕ່ເງິນທີ່ເສຍໄປແມ່ນເປັນກຳໄລຂອງຂ້ອຍ 3 ມື້ທີ່ຜ່ານມາ. ຍັງມີຄັ້ງທີສອງນະ ຂໍໂທດ ຂໍໂທດ ຖ້າມີຄັ້ງທີສອງນະ ຖ້າມີຄັ້ງທີສອງ ຢ່າໃຫ້ມີຄັ້ງທີສາມເດັດຂາດ. ອໍ ໄດ້ ໄດ້ ແລ້ວຖ້າມີຄັ້ງທີສາມລະ ຄັ້ງທີສີ່ນີ້ໄມ່ຄວນ ເນາະທຸກຄົນ. ຕອນເທຣດຫັ້ນບໍ່ໄດ້ອັດຄລິບເນາະ, ມາອັດຄລິບແຕ່ອໍເດີດຽວນີ້ແຫຼະໃຫ້ເບິ່ງ. ພໍດີເຈີຕະຫຼາດງາມເນາະ, ພໍດີຂ້ອຍຊື້ຫຼຽນເຂົ້າມາແຕ່ 700 ເນາະ. ຕອນນີ້ນີ້ກຸ້ມເນາະທຸກຄົນ, ເບິ່ງແຕ່ສີໜ້າເນາະ, ເຫັນບໍ່ ຄວາມຈິງຈັງ. ຂ້ອຍນີ້ກຸ້ມຫຼາຍເດ້ ເພາະວ່າຄັນເສຍກະເສຍ 20 ລ້ານເນາະ, 1,000 ຫຼຽນ, ຄັນເສຍກະພັນປາຍ. ໂອເຄ ດຽວມາເບິ່ງການເຂົ້າຈັງຫວະນີ້ເນາະ, ຂ້ອຍເຊວໄປແລ້ວເນາະ, ເຊວໄປແລ້ວ ບໍ່ຢາກເບິ່ງເລີຍ ຄົນເບິ່ງສີໜ້າເນາະ. ຂ້ອຍບໍ່ເບິ່ງເລີຍ, ຂ້ອຍຄິດໃນໃຈຕອນນັ້ນ ໂອ້ ຄັນເສຍນີ້ ເດືອນນີ້ນີ້ຊິໄປຕໍ່ຈັ່ງໃດ? ເຮົາຊິເມື່ອຍບໍ່ ຫຼືວ່າເຮົາຊິມີແຮງສູ້ບໍ່ເນາະ? ຕອນນີ້ຂ້ອຍກະເຫຼືອບໆຕາເບິ່ງໜ້ອຍໜຶ່ງຫັ້ນແຫຼະ ເພາະວ່າຢາກຮູ້ມັນຊິເປັນຈັ່ງໃດ ເພາະວ່າມັນກະມີຄວາມສ່ຽງຫັ້ນແຫຼະເນາະ. ຫາຍໃຈເລີ່ມບໍ່ຕິດທຸກຄົນຕອນນີ້ນະ. ເອີຍ ເບິ່ງເນາະ ຫາຍໃຈບໍ່ຕິດທຸກຄົນ. ໃຜບໍ່ເຂົ້າໃຈອາລົມນະ ແບບເຮົາຊິເສຍເງິນຫັ້ນນະ. ແຕ່ວ່າໄຄແຕ່ຕະຫຼາດມັນນິ່ງເນາະ ລົງມາຍາວ. ຕອນນີ້ນີ້ເລີ່ມມີຮອຍຍິ້ມແລ້ວທຸກຄົນ. ມີຮອຍຍິ້ມລະ ໄດ້ເລີຍທຸກຄົນເດີ. ໂອ້ ຈັກວ່າໂຊກ ຈັກວ່າແມ່ນຫຍັງບຸ. ເອົາເງິນ ຂ້ອຍກໍຍັງຄິດຢູ່ວ່າ ປະ ຂ້ອຍຄືວ່າໄປພາດໄດ້ຂະໜາດນັ້ນຫັ້ນນະ. ປົກກະຕິຂ້ອຍເທຣດນະ ໜຶ່ງຫຼຽນ ສອງຫຼຽນ 50 ຫຼຽນ ປະມານນີ້ ໄດ້ກຳໄລກະມື້ 30 ປາຍ ຫາ 50. ແຕ່ມື້ນີ້ນະ ແບບ ມັນຄິດຈັ່ງໃດ ຄິດບໍ່ອອກຫັ້ນນະ. ມັນເທຣດໄປແລ້ວ ມັນຜິດພາດໄປແລ້ວຫັ້ນນະ. ຕອນນີ້ຂ້ອຍກະ ໂອ້ ກຸ້ມໃຈເລີຍເນາະ, ແຕ່ວ່າຕອນນີ້ໂລ່ງເບິດທຸກຄົນ, ຮູ້ສຶກວ່າມັນໂລ່ງທຸກຢ່າງ ມັນໂລ່ງໄປເບິດ ແລ້ວຂ້ອຍກໍໄດ້ຂາຍໄປອີກອໍເດີນີ້ເດີ. ຈົນຮອດມື້ນີ້ຂ້ອຍຍັງຄິດຢູ່ ໂອ້ ຄັນເປັນໄປໄດ້ນີ້ ຂ້ອຍຈະບໍ່ເຮັດແບບນັ້ນເດີທຸກຄົນ. ແລະກະຄົນທີ່ຍ່າງອັນທາງຫຼັງໄປເນາະ ເພິ່ນກໍຄືຊິຄິດວ່າຂ້ອຍເຮັດຫຍັງຫັ້ນນະ ເພາະວ່າເພິ່ນບໍ່ຮູ້ເນາະ. ຕອນນີ້ນີ້ຂ້ອຍໂລ່ງ ແລ້ວກະຮູ້ສຶກວ່າທຸກຢ່າງດີຂຶ້ນມາເນາະ. ກ່ອນໜ້ານັ້ນແມ່ນຂ້ອຍຄຽດແຮງເລີຍທຸກຄົນ ຈົນບໍ່ຢາກຊິເຮັດຫຍັງພຸ້ນແຫຼະເນາະ. ແລ້ວກະເອົາຄລິບນີ້ມາຝາກໃຫ້ທຸກຄົນໄດ້ເບິ່ງ. ຕອນນີ້ແມ່ນວິນມາອີກອໍເດີໜຶ່ງເນາະ ກໍໄດ້ກຳໄລບວກມາເພີ່ມອີກໜ້ອຍໜຶ່ງ ກໍຊິໄດ້ຢຸດໄດ້ພໍແລ້ວທຸກຄົນ ຊິໄດ້ພັກຜ່ອນເນາະ. ຂ້ອຍຊື້ຫຼຽນເຂົ້າມາແຕ່ 700 ເດີພອດນີ້ເນາະ. ຕອນນີ້ແມ່ນໄດ້ຢູ່ 3,800 ທຸກຄົນ ແຕ່ວ່າກ່ອນໜ້ານັ້ນຂ້ອຍລົບໄປ 1,300 ສະແດງວ່າຕອນນີ້ນີ້ຂ້ອຍຫາກໍໄດ້ແຕ່ກຳໄລແຕ່ 800 ເນາະ 2 ເດືອນທຸກຄົນ ຄິດເອົາເນາະ 2 ເດືອນຫາກໍໄດ້ກັບ 800 ເນາະ. ເບິ່ງຄວາມສ່ຽງ ໂອ້ຍ ເອົາເງິນຫຼັກ 20 ລ້ານມາສ່ຽງເອົາເງິນ 100 ດອນທຸກຄົນ. ແບບນີ້ຂ້ອຍຍັງເຮັດ ຂ້ອຍຍັງຄິດຕົວເອງຢູ່ວ່າເຮັດໄປໄດ້ຈັ່ງໃດເນາະ.